ມາລຸຍໄຖນາໃຫ້ໃຫຍ່ ໄປເບິ່ງບ່າວນ້ອຍບ້ານນາໃຊ້ສູດໃດຈຶ່ງໄຖໄດ້ທົນເນາະ ໄຮ່ໃຫຍ່ໆກໍແລ້ວ. ເອົາ ຂອບມຸກຂອບໃຈ ຝາກກົດໄລກົດແຊເປັນກຳລັງໃຈໃຫ້ກັນແດ່ເດີ. ສະບາຍດີ ພົບກັບບ່າວນ້ອຍບ້ານນາ ສະຫວັດດີເດີພີ່ນ້ອງທັງຝັ່ງໄທ ແລະ ຝັ່ງລາວ ສອງຟາກຝັ່ງຂອງແມ່ນ້ຳຂອງ. ບ່າວນ້ອຍບ້ານນາອອກມາໄຖນາໃຫ້ສົມຊື່ວ່າບ່າວນ້ອຍບ້ານນາເດີ ບໍ່ໃຫ້ເສຍສາຍາເນາະ. ກະໄຖນາໃຫ້ໃຫຍ່ມື້ນີ້ ມັກລຸຍນາໃຫ້ໃຫຍ່ເພິ່ນວ່າ ມາກັບອັນທະຫານນີ້ແຫຼະ ທະຫານຍີ່ປຸ່ນ. ກະແລ້ວໄຮ່ນີ້ ຖືວ່າເປັນໄຮ່ໃຫຍ່ເນາະ ຂ້ອຍເຮັດມັນ ນາເຮົາເອົາລົດຟອດດຸດຫັ້ນນະ ມັນກໍເລີຍເປັນໄຮ່ໃຫຍ່ແດ່. ກະໄຖໄຮ່ດຽວ ບໍ່ຢາກແຫກໃຫ້ເປັນໄຮ່ນ້ອຍ. ເຄັດລັບເດີ ເຄັດລັບຂອງບ່າວນ້ອຍບ້ານນາ ວິທີໄຖນາໃຫ້ທົນເນາະ ແບບວ່າກະຖາມວ່າເມື່ອຍບໍ່ ກະເມື່ອຍ ກະພໍທົນໄດ້ ເພາະວ່າມື້ນີ້ມັນກໍບໍ່ແດດ. ໜຶ່ງມາແລ້ວປັບໄຖໃຫ້ໄດ້ເນາະ ນີ້ ອັນດັບແລກເລີຍການໄຖນານີ້ ປັບໄຖໃຫ້ໄດ້ນີ້ ຂໍ້ປັບນີ້ບໍ່ໃຫ້ມັນຮາມ ແລ້ວກະບໍ່ໃຫ້ມັນເຂົ້າເກີນໄປເນາະ ໃຫ້ໃບຫຼັງນີ້ເຂົ້າ ໃບໜ້ານີ້ກິນບໍ່ຫຼາຍເທົ່າໃດ ມັນຈັ່ງບໍ່ສະບັດເນາະ ມັນຈັ່ງບໍ່ເຕະ. ແລ້ວກະລົດນີ້ ເວລາເຮົາປັບໄຖໄດ້ ລົດມັນຊິໄປທ່ຽງບາດນີ້ ມັນຊິວິ່ງ ເຮົາກໍບໍ່ຕ້ອງຍາກກຳລ້ຽວ ເຮົາມີແຕ່ຄຶງປະຄອງໄປເນາະ ໄປກຳລ້ຽວຕັ້ງແຕ່ຕອນຫົວມຸມ. ຖ້າເຮົາປັບໄຖໄດ້ນີ້ ໄຖມ່ວນ ເຮົາກໍຊິໄຖໄດ້ທົນເນາະ ໄຮ່ໃຫຍ່ກໍໄຖແລ້ວ. ໂອ້ ລຸຍນາໄຖນາໃຫ້ໃຫຍ່ມື້ນີ້ ໄປກັນເລີຍ ບ່າວນ້ອຍບ້ານນາໂຕຈິງ ໄປ. ມາ ພາລຸຍນາໃຫ້ໃຫຍ່ ເພິ່ນວ່າ ບ້ານຂ້ອຍເອີ້ນນາໃຫ້ໃຫຍ່ເດີນີ້ ເອົາລົດໄຖໃຫຍ່ດຸດເດ້ ລົດຟອດນະ ແປງເປັນໄຮ່ດຽວ. ອັນນີ້ຍັງບໍ່ໄດ້ອັນແຫກເອົາເຄິ່ງໜຶ່ງເທື່ອເດ້ນີ້ ເພາະວ່າອີກເຄິ່ງໜຶ່ງມັນມີຕົ້ນໄມ້ຢູ່ທາງກາງເນາະ ເອົາສະເພາະມັນເປັນງານທີ່ມັນເຊິ່ງກັນ. ບ້ານຂ້ອຍເອີ້ນວ່າງານໜຶ່ງເດີນີ້ ແຕ່ວ່າງານນີ້ງານໃຫຍ່ຫຼາຍ ເພາະວ່າເວລາເຮົາໄຖນາ ເຮົາຊິແຫກເປັນງານເປັນງານເນາະ ເພິ່ນເອີ້ນເປັນງານທາງບ້ານຂ້ອຍ. ທາງບ້ານເຈົ້າເອີ້ນແນວໃດເນາະ ກໍຄອມເມັນມາບອກກັນແດ່ເດີ. ທາງບ້ານບ່າວນ້ອຍບ້ານນານີ້ ບ້ານນາເຕີຍ ເມືອງຈຳພອນ ແຂວງສະຫວັນນະເຂດນີ້ ເພິ່ນເອີ້ນງານ ພາລຸຍງານໃຫຍ່. ງານໃຫຍ່ກໍຄືແບ່ງຈາກນານີ້ລະ ໄຖຮຸດນາ. ປາດໂທ້ ຍ່າງນຳໄວໆເນາະ ຈົນບໍ່ຢາກຮອບ ເພື່ອຊິໄດ້ຮອບໜຶ່ງກໍບໍ່ດົນ. ໄຖນີ້ສະບາຍນີ້ ມືຄັນຫຼັງໄຖມືດຽວໄປເລີຍ ເພາະວ່າຂ້ອຍປັບໄຖໃຫ້ກິນພໍດີພໍງາມແຫຼະເນາະ ເໝາະເຈາະສຳລັບນານີ້ແລ້ວ. ການທີ່ຈະໄຖນາໄດ້ທົນນີ້ ເຄັດລັບກໍຄືຢູ່ທີ່ໄຖນີ້ລະ ຖ້າລົດໄຖມັນງັດເນາະ ນີ້ມືດຽວໂຊບອກອັນຄົນຫຼີກຄຸບມືກ້ອງວ່າໄດ້ສະບາຍ ບໍ່ຕ້ອງປ່ຽນມື້ນີ້. ແລ້ວເພິ່ນກໍມາລໍປ່ຽນໄດ້ຢູ່ ຂັ້ນເວລາເລັກໆນ້ອຍໆເນາະ ແຕ່ວ່າເຮົາຕ້ອງລຸຍເອງກ່ອນ. ຫຼັງຈາກການຫ່າງຫາຍຈາກການໄຖນາມາ 3 ປີເນາະ ຂ້ອຍກໍໄປທຳງານຢູ່ທາງຝັ່ງໄທພຸ້ນລະ ໄປເປັນເດັກກຸງຢູ່ 3 ປີ ມາປີນີ້ບໍ່ຫວິດ ໄດ້ລຸຍນາ. ປີນີ້ຕ້ອງໄດ້ໄຖນາ ເພິ່ນວ່າ ໄຖນາຈັກປີໜຶ່ງກ່ອນ ຈັ່ງຊິໄປສູ້ງານຕໍ່ເນາະ. ຖືວ່າງານນີ້ ງານນານີ້ຖືວ່າສຸດຍອດແຫຼະ ຖ້າໃຜຜ່ານການເຮັດໄຮ່ໄຖນາ ລູກຊາວນາເຮົາ ການນັ້ນ ຫຼັງສູ່ຟ້າໜ້າສູ່ດິນນີ້ເນາະ ສູ້ມາເບິດທຸກຢ່າງ. ໄປເຈີງານທຳງານໃນໂຮງຈັກໂຮງງານ ກໍຖືວ່າເປັນເລື່ອງບໍ່ໜັກບໍ່ໜາ ພໍສູ້ໄດ້ ເພາະວ່າເຮົາສູ້ງານຕາກແດດຕາກຝົນຕາກລົມມາແລ້ວ. ມື້ນີ້ກໍຄຶ້ມຟ້າຄຶ້ມຝົນ ຄືຝົນຊິຕົກນີ້ລະ ລິນໄປເລັກໆນ້ອຍໆແລ້ວ ຕົກກໍຕ້ອງສູ້ເນາະ. ລະດູການເຮັດນາຄືລະດູຝົນ ເຮົາຕ້ອງທຳໃຈໄວ້ໂລດ ສຸຂະພາບນີ້ຕ້ອງມາກ່ອນ ຕ້ອງສູ້ໄດ້ໄດ໋ ບໍ່ແມ່ນມາກ່ອນ ຄືຕ້ອງພັກຜ່ອນໃຫ້ພຽງພໍ ຕ້ອງສູ້ແດດສູ້ຝົນສູ້ລົມໄດ້ ເປັນລູກຊາວນາເນາະ ຖືວ່າອົດທົນເຕີບໜຶ່ງ. ງານນີ້ງານໃຫຍ່ອີ່ຫຼີ ພະຍາຍາມໄຖໄວໆກໍຍັງບໍ່ແລ້ວ. ເບິ່ງດູພີ່ນ້ອງນີ້ ມາໄຖຊ່ອຍຂ້ອຍແດ່ ໃຜຊິມາປ່ຽນກໍໃຈດີ ໃຜຊິຕົ້ມໄກ່ໃຫ້ກິນຢູ່ດອກ ຍາມນາຕົ້ມໄກ່ໄຖນາ ບາ ເຂົ້າກັນຄັກກັບບັນຍາກາດ. ມື້ນີ້ກະອອກມາ ຜູ້ປ່ຽນກໍບໍ່ມີ ມີແຕ່ມືກ້ອງນີ້ແຫຼະ ເບິ່ງວ່າເພິ່ນຊິປ່ຽນໄດ້ບໍ່. ພາກັນລຸຍກ່ອນ ມື້ນີ້ຂ້ອຍຊິຈັດການງານນີ້ ງານນີ້ໃຫຍ່ ງານໃຫຍ່ຂອງຈິງເນາະ ມັກຂອງໃຫຍ່ວ່າຊັ້ນຊະ ລຸຍໃຫ້ມັນແລ້ວ ແລ້ວຈັ່ງວ່າກັນ ໄປລຸ້ນກັນວ່າມັນຊິແລ້ວຈັກນາທີ ໃຊ້ເວລາຈັກຊົ່ວໂມງຕໍ່ໜຶ່ງງານ. ລົດໄຖຂ້ອຍກໍເຊັກມາແລ້ວຮຽບຮ້ອຍ ເກົ່າ ແຕ່ກໍເກົ່າຢູ່ ເຫຼັກໄຫຼຕົວຈິງເນາະ ສູ້ມາຫຼາຍງານແລ້ວ ລ້ຽງມາແຕ່ນ້ອຍຈົນໃຫຍ່ໄດ້. ລົດໄຖນີ້ຊື້ມາ 10 ກວ່າປີແລ້ວແຫຼະ ແຕ່ຍັງທົນຢູ່ ກໍແປງມາຫຼາຍເທື່ອຢູ່ໄດ໋ ທົນກໍບໍ່ແມ່ນວ່າຫຍັງ ອັນອາໄສປະສົບການ ປະສົບການໂຊກໂຊນ ເພິ່ນວ່າ ລຸຍນ້ຳລຸຍຝົນ ຊີ້ແຫຼະເນາະ. ເມື່ອກ່ອນຂ້ອຍກໍຍັງທັນຢູ່ໄດ໋ ໄຖຄວາຍເນາະ ໄຖຄວາຍຂ້ອຍກໍຍັງທັນຢູ່ ຊຸມື້ນີ້ກໍບໍ່ຄ່ອຍມີຄົນໄຖແລ້ວ ໄຮ່ບັກໃຫຍ່ ໄຖຄວາຍນີ້ ປາໂທ້ ເພື່ອຊິແລ້ວ. ອັນນີ້ໄຖລົດໄຖນ້ອຍນີ້ກະໃຊ້ສອງໃບໄຖເນາະ ກະຊິແລ້ວໄວແດ່. ອັນໄຖຄວາຍຍັງວ່າໄຖພະນຽງດຽວ ເພິ່ນເອີ້ນພະນຽງເດ້. ຄັນເວົ້າຄວາຍເຂົາກໍຍັງຈື່ເບິດໄດ໋ ຄຳສັບເນາະ ເພາະວ່າເກີດຍັງທັນຢູ່ ຍັງໄດ້ໄຖຢູ່. ມີແອກ ມີອ້ອງ ມີອັນພະນຽງ ໃນໄຖຮະ ກໍຊິມີຫຼາຍ ເຂົາເອີ້ນວ່າອັນໃສ່ຕອງຄວາຍຮະ ຄໍຄວາຍ ແອກເນາະ ທາງລຸ່ມມັນຊິເອີ້ນອ້ອງນີ້ ແລ້ວກໍມີຫຍັງອີກບາດນີ້ ກໍໄລ່ໄປກໍຢາກລືມແລ້ວເນາະ ເວົ້າໄປຫຼາຍລືມມາໃສ່ຕົວໄຖຄືເກົ່າ. ຕອນນີ້ກໍຖອດຊື່ແລ້ວ ຂັ້ນຕອນຖອດຊື່ເພິ່ນເອີ້ນເນາະ ຖອດຊື່ກໍຄືວ່າເຮົາບໍ່ໄດ້ກຳດຽວໃນແຈໂຄ້ງມັນເນາະ ເພາະວ່າມັນຈໍ້ກັນແລ້ວ ເຮົາຕ້ອງຖອດຊື່ນີ້ລະ ຖອດອອກໄປເລີຍນີ້ ແລ້ວມາປັກໃສ່ຫົວໄຖຄືເກົ່າ. ວ່າອະທິບາຍຍາກ ເວົ້າຖອດຊື່ ທຸກຄົນກໍຄືຊິເຄີຍໄດ້ຍິນຊື່ນີ້ມາຢູ່ດອກ ແຕ່ບາງຄົນກໍຫ່າງຫາຍຈາກການໄຖນາ ບາງເທື່ອກໍລືມ ເຫັນຢູ່ແຕ່ບໍ່ຮູ້ຈັກຊື່ເອີ້ນ. ເຮົາໄຖຫຸດນີ້ເນາະ ເຂົາເອີ້ນວ່າໄຖຫຸດ ອັນນີ້ໄຖຫຸດນີ້ຊິໄຖຕັ້ງແຕ່ຂອບເຂົ້າມາຫາທາງກາງນີ້ແຫຼະ ຕົງນີ້ເປັນຮ່ອງທີ່ໄຖ ອັນນີ້ຄືໄຖຫຸດ. ໄຖຫຸດນີ້ມັນຕ້ອງມີຖອດຊື່ ຖ້າອັນໄຖນາດຳ ໄຖຄົ້ນນະ ຄືຕ້ອງໄຖແຕ່ທາງໃນນີ້ ເລີ່ມແຕ່ຮ່ອງທີ່ໄຖໃຈກາງນີ້ເນາະ ວົນອອກໄປຂ້າງນອກ ອັນນັ້ນຊິບໍ່ມີຖອດຊື່ນະ ມີໄຖວຽນອອກ ວຽນອອກໄປເລື້ອຍໆ. ຖ້າເປັນໄຖຫຸດນີ້ ເຮົາຕ້ອງແນໃຫ້ມັນເຊິ່ງໆ ຄືໄຮ່ນີ້ມັນເປັນເຊິ່ງສີ່ຫຼ່ຽມຢູ່ແລ້ວເນາະ ສີ່ຫຼ່ຽມ ແລ້ວເຂົາກໍເລີຍໄຖເປັນແບບຊີ້ເລີຍ ສະບາຍ. ກະຊິບໍ່ເຊິ່ງແດ່ ບັດຕອນແລ້ວມັນກະຊິມີສົ້ນແລ້ວໄວແລ້ວຊ້ານະ ຄືສົ້ນນ້ອຍສົ້ນໃຫຍ່ເນາະ ເວລາເຮົາໄຖ. ຂ້ອຍພະຍາຍາມໄຖໃຫ້ຕົງຢູ່ດອກ ສີມືການໄຖນານີ້ຍັງສຸດຍອດຢູ່ເດີ ຍັງລຸຍນາໄດ້ຫຼາຍໄຮ່ ໄດ້ຫຼາຍທົ່ງຢູ່. ປີນີ້ຂ້ອຍກໍເຮັດນາຫ້າທົ່ງເຕັມໆເດີ ໃຜທັກມາກໍບໍ່ຄ່ອຍວ່າງນີ້ ຍ້ອນໄຖນານີ້ແຫຼະ. ເຫັນບໍ່ ຂ້ອຍຊິເຮັດຄລິບລົງ ເອົາ ບາດໃດກໍມີແຕ່ວ່າໄຖນາ ໄຖນາ ແມ່ນບໍ່ຢາກຕອບບໍ່ ທັງ FC ເພິ່ນ ທັງອັນພີ່ນ້ອງສົ່ງມາເນາະ ຖາມເລື່ອງການສ້າງລາຍໄດ້. ບໍ່ແມ່ນບໍ່ຢາກຕອບດອກ ເພາະວ່າວຽກເພິ່ນຍັງຫຼາຍຢູ່. ວຽກຫຼັກເຮົາກໍເຮັດໄຮ່ໄຖນານີ້ເນາະ ອັນນັ້ນເປັນງານລອງ ລາຍໄດ້ຈາກເຟສບຸກ ກະມີເວລາຂ້ອຍກໍຍັງມາຄ່ອຍລົງຄລິບ ແລ້ວກໍທັງລົງຮູບໄວ້ ແລ້ວກໍມາຕອບຄອມເມັນ ແລ້ວກໍທັງມາຕອບທາງເມັສເຊັນເຈີນຳເນາະ ຂໍ້ຄວາມມັນກໍຫຼາຍຢູ່ເດ້. ເຮົາເຮັດຫຼາຍຢ່າງເປັນຄົນດຽວ ຖ້າເຮົາເຮັດໃນຈຳນວນແບບໄວໆໄປບາດດຽວກໍບໍ່ໄດ້ ໂດນຈຳກັດເນາະ ຈຳກັດຄວາມຄິດເຫັນເພິ່ນວ່າ ຖ້າຕອບ ຖ້າເຮົາບໍ່ຕອບ ມື້ໜ້າມາ ເວລາເຮົາໂພສນັ້ນໂພສນີ້ລົງ ຖ້າບໍ່ຕອບຄອມເມັນ ກະຍອດໄລ້ຍອດວິວກໍຈະຫຼຸດລົງໄດ໋ ກໍເຫັນໆເລີຍເນາະ. ເຮົາຕ້ອງມີປະຕິສຳພັນກັບເພື່ອນໆເດີທຸກຄົນ ບໍ່ແມ່ນວ່າເຮົາເຮັດການສ້າງລາຍໄດ້ແລ້ວຊິມາລົງຄລິບປະປ່ອຍໄປໂລດນະ ແມ່ນບໍ່ໄດ້. ເຮົາຕ້ອງມີການໂຕ້ຕອບກັນເນາະ ມີການຄອມເມັນ ມີການມີປະຕິສຳພັນກັບຄຣີເອເຕີຄົນອື່ນໆ ເພິ່ນວ່າ. ອັນນີ້ແຫຼະເຮັດໃຫ້ຂ້ອຍບໍ່ຄ່ອຍມີເວລາ ກ່ອນຈະກັບມາໃສ່ເມັສເຊັນເຈີ ໂດຍສະເພາະການລົງຄລິບລົງຮູບ ກໍຕ້ອງລົງທຸກຊົ່ວໂມງຢູ່ແລ້ວເນາະ. ອັນນີ້ກໍເຫັນໃຈໄປນຳກັນ ບໍ່ໄດ້ຂີ້ອົງຂີ້ຄຸຍດອກ ບ່າວນ້ອຍບຸນນາພ້ອມຈະແນະນຳ ບອກສອນ ແນະນຳວິທີການໃຫ້ເບິດທຸກຢ່າງເທົ່າທີ່ຮູ້ໄດ້ເດ້ເນາະ. ໂຕທີ່ຂ້ອຍບໍ່ຮູ້ກະຮຽນຮູ້ໄປນຳກັນ ເພິ່ນວ່າ. ຫຼາຍຄົນບໍ່ມີດອກຄົນໜຶ່ງຊິຮູ້ເບິດທຸກສິ່ງທຸກຢ່າງ ຮູ້ຫ້າຮູ້ສິບມາບວກມາປະສົມໃສ່ກັນ ໄປລຸຍແລ້ວ. ວ້າວ ສຳເລັດເສັດສິ້ນໄປດ້ວຍດີ ນາໄຮ່ໃຫຍ່ລຸຍຈົນແລ້ວ. ປາດໂທ້ ສຸດຍອດພີ່ນ້ອງເອີຍ ນຳໄປໃຊ້ເດີ ສູດບ່າວນ້ອຍບ້ານນາ ວິທີໄຖນາໃຫ້ທົນ ເພິ່ນວ່າ. ເຢ້ ແລ້ວແລ້ວ ສຳເລັດເນາະ. ນາໄຮ່ນີ້ຖືວ່າໃຫຍ່ ເປັນນາໄຮ່ໃຫຍ່ຫຼາຍໄຮ່ນີ້ ເທິງໃຫຍ່ເທິງກວ້າງເນາະ ແຕ່ຂ້ອຍກະສາມາດໄຖໄດ້ໃຫ້ແລ້ວ ໃຫ້ສີພັນລະຍາເອົາລົດໄຖມາເກັບ. ຈອດລົດເຮີ້ຍ ຈອດ ດຶງຂຶ້ນ ໂອເຄ ດຶງຂຶ້ນສຸດໆ ເອີ ດັບ ບໍ່ມອດ.